Te ma cho la nyi. Te ma cho nyi. ປະກຣາດເດີ ປະກຣາດເດີອົງເກ. ເຮົາຖາມວ່າມາແຕ່ໃສ ເພິ່ນວ່າໄປແປງ ໄປແປງນ້ຳ. ສະແດງວ່າພໍ່ນີ້ຮູ້ພາສາຫວຽດຫຼາຍກວ່າພາສາລາວຫວາ? ຫວຽດລະບໍ່ຫຼາຍຮູ້. ອໍ ພາສາລາວບໍ່ຫຼາຍຮູ້. ທີ່ໜຶ່ງຢູ່ຮູ້. ອໍ ແມ່ນ ມັນມີໃຫຍ່ ມັນມີຫຼາຍນະ. ສ່ຳກິນເຂົ້າກິນນ້ຳເວົ້າໄດ້. ເວົ້າໄດ້. ແຕ່ວ່າພໍ່ອາຍຸຈັກປີລະ? ໂອ້ ຈັກ ບໍ່ມີນັບ ບໍ່ມີນັບ. ມີຫຍັງ ບໍ່ມີນັບເນາະ. ບໍ່ມີນັບ. ຄິດວ່າມີຊິໄດ້ນັບອາຍຸ. ແຕ່ວັນເກີດບໍ່ມີນັບ. ອໍ ແຕ່ວັນເກີດລະບໍ່ມີນັບເລີຍ. ບໍ່ມີນັບ. ພໍ່ແມ່ບໍ່ມີນັບ. ພໍ່ແມ່ກໍບໍ່ມີນັບອາຍຸເລີຍ ບໍ່ຮູ້. ອ້າວ ສະບາຍດີບັນຊວນ. ໂອ້ ສະບາຍດີ ສະບາຍດີ. ເຮັດຫຍັງຢູ່ ລົມອີຫຍັງນີ້? ເຈົ້ານຳມາ ເຈົ້າຕັນແຕດ ເຮົາຖາມວ່າລະ ໂຕນີ້ຈະເປັນອັນເປົ່າລົມ ເວລາຕີມີດຕີພ້າທຸກຄົນ ເບື້ອງໃດ ເບື້ອງໃດກໍໄດ້. ນີ້ເພິ່ນຜະລິດເອົານີ້ ກໍລົມມັນກໍຊິອອກໄປທາງພຸ້ນບາດນີ້. ນີ້ ປາທີ່ເພິ່ນໄດ້ເຕັມເລີຍ ຊິປີ້ງເນາະ. ປາຕິໂຕ ນີ້ ສຸດຍອດເນາະ ຕຳບັກຫຸ່ງທຸກຄົນເອີຍ. ສະບາຍດີທຸກຄົນ ສະບາຍດີ FC. ຕອນນີ້ຜົມກັບຄຸຍກຳລັງຊິໄປໝູ່ບ້ານໜຶ່ງທີ່ຢູ່ຕິດກັບຖະໜົນດຳ ແຕ່ວ່າມັນກໍບໍ່ງ່າຍປານໃດເດ້ທາງນີ້. ໂອ້ ນີ້ກຳລັງເດີນທາງຢູ່ເດ້ເນາະ ແສນຍາກລຳບາກ. ຝາກໃຫ້ທຸກຄົນໄດ້ຮັບໄດ້ຊົມວິວທິວທັດທີ່ງາມໆ ນີ້ນະ ທຳມະຊາດນີ້. ໂອ້ໂຫ ນີ້ການຂັບຂີ່ລົດດ້ວຍລົດຈັກນີ້ກໍບໍ່ງ່າຍປານໃດ. ອັນນີ້ຄືເຮົາກັບຄຸຍຄົນມັກເລາະນະ ເລາະບ້ານເລາະເມືອງເຂົາຄືເກົ່ານີ້. ເອົາ ເປັນໃດກັນກະຝາກຕິດຕາມໄປນຳກັນຢູ່ໃນໝູ່ບ້ານເຂົາເຈົ້າເດີທຸກຄົນເດີ. ໄປ ມາເບິ່ງມາຊົມວິຖີຊີວິດຊາວບ້ານເພິ່ນຢູ່. ໂອ້ ມາຮອດບ້ານເພິ່ນກະນ້ອງມາທັກທາຍແຫຼະນີ້ ປົກປ້ອງບໍ່ໃຫ້ຜູ້ອື່ນເຂົ້າບ້ານເນາະ ເຂົ້າເດີ່ນບ້ານເນາະ ເພິ່ນປົກປ້ອງເອົາ. ປ້າ ນ້ຳໄຫຼ ອັນສິ່ງແລກທີ່ເຮົາເຫັນມີນ້ຳໄຫຼສະບາຍໆເນາະ ນ້ຳໃສໆ ດຶງມາແຕ່ພູແຕ່ຜາ. ແນ່ນອນເຂົາເຈົ້າໃຊ້ຊີວິດຢູ່ນີ້ ອາບນ້ຳກໍຢູ່ນີ້ເນາະ ບໍ່ມີຄຳວ່າຫ້ອງນ້ຳຕ້ອງໄດ້ກັ້ນສ້ວມກັ້ນອີ່ຫຍັງຫຼາຍໆຢ່າງ. ອໍ ເຫັນເຂົາເຈົ້າ ອັນນີ້ເຮັດຫຍັງອັນນີ້? ເອົາແລະ ຊິໄປເຕັດຫວຽດບໍ່? ກຸດຫວຽດບໍ່? ຄືວ່າຍ້ອມຜົມເດ້. ໂອ້ ໂຕ ເພິ່ນທາສີໃໝ່ໆນີ້ນະ ປ່ຽນສີເນາະ ກະປ້ອມປ່ຽນສີເດີ. ອັນນີ້ຈະເປັນສີ ເອົາມາ ກູເສົາ ຣາ ຈະເປັນສີສົ້ມເນາະ. ອໍ ບໍ່ໃສ່ຖົງມືເນາະ ບໍ່ໃສ່ຖົງມືເລີຍ. ແລ້ວກໍໃສ່ ອີກທີ ຕິດເອົາ ຕິດໜ້ອຍໜຶ່ງກໍຢ່າເນາະ ບໍ່ໃສ່ຖົງມືເລີຍເນາະ. ນີ້ ໂອ້ ເຈົ້າກຳລັງເສີມສວຍນິດໜ້ອຍເນາະ ຊິອິນໂປເຕັດຫວຽດເດ້. ນີ້ຊິໄປກຸດຫວຽດທຸກຄົນ ກຳລັງເສີມສວຍໜ້ອຍໜຶ່ງເພິ່ນວ່າ. ນີ້ຍາມບັນຍາກາດຍາມແລງໆນີ້ ໂອ້ ໂຕ ເອົາ ນີ້ເອື້ອຍເພິ່ນບອກແລ້ວເດ້ ທາງນີ້ແດ່ ທາງນັ້ນແດ່. ເອົາ ອັນນີ້ຄືຜູ້ທີ່ຈະຍ້ອມຊົງຜົມ ຊົງຜົມປ່ຽນສີ ກະປ້ອມປ່ຽນສີວ່າຊັ້ນນະ. ອ້າວ ນີ້ ຕູດໍກໍມານີ້ອີກ ເພິ່ນວ່າປີ້ນອີກ. ອໍ ໄປປະຊຸມ. ດຽວ ຂອບອົກຂອບໃຈຫຍັງເລີຍ ເພິ່ນບອກວ່າໃຫ້ຂຶ້ນໄປພັກຜ່ອນເຮືອນ. ເພິ່ນວ່າໃຫ້ໄປພັກຜ່ອນກ່ອນ. ເອີຍ ອັນຫຼິ້ນຂອງເດັກນ້ອຍນີ້ ອັນນີ້ຈະເປັນລົດເນາະ. ໂອ້ ເຂົາເຮັດແນວໃດລະ? ເດັກນ້ອຍ ເດັກນ້ອຍມັກຫຼິ້ນ. ເຂົາເຮັດແນວໃດເນາະ? ແລ້ວເຈົ້າກໍຊິຂຶ້ນເອົາຢູ່ນີ້ ໜ້າຈະຕູດລົງໄປລົງມາເຂດນີ້ແຫຼະ. ນ້ອຍເຂົາເອີ້ນວ່າລົດໃຫຍ່ເດ້. ເນາະ ແບບດຽວໄດ້. ອໍ ແບບດຸງເນາະ ຢູ່ເນາະ. ອໍ ອັນນີ້ ອັນນີ້ຈະເປັນເຮືອນຄົວເນາະ. ເຮືອນຄົວເຂົາເຈົ້າ. ນີ້ ແຈດນະ ຍູມທຸມດາດຸເນາະ ຢ່າຢຽດ ບວຍ ບວຍແຕ່ມາ ບວຍແຕ່ປະເນຍ ລະປວດ ປາຍເອົາເລີຍມາ ໂອ້ ກຳລັງປີ້ງປາຢູ່. ໂອ້ຍ ຫອມກຸ້ມໆເລີຍ ທາງເທິງພຸ້ນເຕັມເລີຍປາເພິ່ນໃດ. ນີ້ເບິ່ງ ຊິຂຶ້ນໄປເບິ່ງອາຫານແບບທຳມະຊາດນີ້. ອຶບ ນີ້ ປາຕິໂຕ ແຊບໆ ທຸກຄົນເອີຍ ເຕັມເລີຍ ເບິ່ງ ເບິ່ງເດີ ນີ້ ປາທີ່ເພິ່ນໄດ້ເຕັມເລີຍ ຊິປີ້ງເນາະ. ປາຕິໂຕ ປີ້ງປານ້ອຍໆ ເນາະ ຈັ່ງຊີ້ລະຄິດຮອດກັບຕຳບັກຫຸ່ງເນາະ. ໂອ້ໂຕ ສຸດຍອດ ເພິ່ນເອົາໄປຍິງ ນີ້ ອີເລກີຍະ ບໍ່ ໂອ້ ເພິ່ນໄປຍິງເອົາມື້ເຊົ້ານີ້ ນີ້ ປານ້ອຍໆ ຖືວ່າຍັງຫຼາຍຢູ່ເດ້. ບ້ານເພິ່ນນີ້ ປາບ້ານເພິ່ນນີ້ ປາຕິໂຕ ອັນນີ້ກໍເຕັມເລີຍຢູ່ນີ້ ນີ້ ສຸດຍອດເນາະ. ຕຳບັກຫຸ່ງທຸກຄົນເອີຍ ຕຳບັກແຕງທຸກຄົນເອີຍ ປານ້ຳເຊ ຫຼືວ່ານ້ຳຫ້ວຍແບບທຳມະຊາດນີ້ ສຸດຍອດເນາະ. ໂອ້ໂຫ ອັນນີ້ຄືເຮືອນຄົວຂອງເຂົາເຈົ້າເນາະ ຫວດເຂົ້າອີ່ຫຍັງຫຼາຍໆຢ່າງ ແລ້ວກໍພາເຂົ້າເຂດຊົນນະບົດປະມານນີ້ເດ້. ນີ້ ອັນນີ້ຄືປືນທີ່ເຂົາເຈົ້າໃຊ້ ເຂົາເຈົ້າຍິງເອົາປາ ກຳລັງແປງໃໝ່ໆ ນີ້ທຸກຄົນເອີຍ ນີ້ ເອົາ ປະມານນີ້ເດ້ ວິຖີຊີວິດບ້ານເພິ່ນເດ້. ທາງນີ້ກໍຈະມີກັບເນາະ ໃສ່ກັບໜູເຕັມເລີຍນີ້ ນີ້ ກັບໜູ. ເອົາ ຂອບອົກຂອບໃຈທີ່ໃຫ້ຮ່ວມມືກັບທີມງານເຮົາ ເບິ່ງວິຖີຊີວິດເນາະ ເບິ່ງວິຖີຊີວິດຊາວບ້ານ. ອ້ອມຮອບໝູ່ບ້ານເພິ່ນນີ້ ເພິ່ນປູກອີ່ຫຍັງເກາະ ໄມ້ໄຜ່ບໍນີ້ນະ ໄມ້ພຸງບໍ ກໍຊິມີໝາກມັງກອນ. ຢູ່ພຸ້ນໜ້າຈະເປັນເລົ້າເຂົ້າຂອງເຂົາເຈົ້າ ແລ້ວກໍມີສວນປູກຜັກປູກຫຍ້າຫຍັງ. ສຸດຍອດ ນີ້ໜ້າຈະເປັນຄອກໄກ່ນ້ອຍ ໄກ່ແມ່. ເອົາ ທຸກຄົນເອີຍ ເຮືອນຫຼັງໃຫຍ່ໆເດ້ ເຮືອນເພິ່ນນີ້ ຫຼັງບັກໃຫຍ່ ສູງໆ. ເພິ່ນກໍໜ້າຈະມີແຜນການຊິເຮັດແບບສອງຊັ້ນເດ້ ຕາມເບິ່ງນີ້ ຊັ້ນລຸ່ມນີ້ແມ່ນແຫຼະ ກຳລັງເຮັດຄານ. ນີ້ ກໍແຕ່ວ່າຍັງຕຳເຂົ້າແບບປົກກະຕິເດ້ ແບບດັ້ງເດີມເດ້ເນາະ ຍັງແບບວິຖີດັ້ງເດີມຢູ່ເນາະ. ສ່ວນນີ້ກໍຈະເປັນ ຊ່ວງນີ້ຈະເປັນຊ່ວງທີ່ເຂົາເຈົ້າເອົາດອກແຄມຄືເກົ່ານະ. ນີ້ ໂອ້ຍ ເຮືອນຄົວບາດນີ້ເນາະ ອັນນີ້ຈະເປັນເຮືອນຄົວເດ້. ວ້າຍ ຜັກກາດຢູ່ໃນນີ້ເຕັມເລີຍ ນີ້ຜັກກາດ ເອີຍ ຢູ່ ເອົາ ໂອ້ ມີໄກ່ ໄກ່ລັກອີ່ຫຍັງນີ້ ຂ້າງໃນນີ້ ໂອ້ ເຕັມໄກ່ເລີຍນີ້ ເອົາກ່ອງຊອງເຂົ້າໄປໃນນີ້ ໄກ່ລັກອາຫານແລະ ຢູ່ໃນແຈັບໆໆຢູ່. ໂອ້ໂຫ ເສັດໄກ່ແລ້ວບາດນີ້ ອ້າວ ນີ້ ນີ້ຈະເປັນເຮືອນຄົວແບບອ້ອມແອ້ມຈັ່ງຊີ້ ຄັກສຸດຍອດເລີຍເນາະ. ເອົາ ຈະເປັນທັງເຮືອນຄົວເຮືອນນອນນຳແຫຼະຢູ່ນີ້ເນາະ ແຕ່ວ່າເຮືອນຮັບແຂກກໍໜ້າຈະເປັນຢູ່ນີ້ ເຂົາເຈົ້ານອນໃຊ້ຊີວິດຢູ່ນີ້ເດ້. ອັນນີ້ກໍຮັບແຂກຄົນ ແລ້ວກໍໜ້າຈະຫຼາຍຄົນຢູ່ຄອບຄົວນີ້ ເຮົາບໍ່ໄດ້ຖາມ. ໂຕນີ້ຈະເປັນອັນເປົ່າລົມ ເວລາຕີມີດຕີພ້າທຸກຄົນ ເບື້ອງໃດ ເບື້ອງໃດກໍໄດ້ນີ້ ເພິ່ນຜະລິດເອົາ ກໍລົມມັນກໍຊິອອກໄປທາງພຸ້ນບາດນີ້. ນີ້ ຜູ້ໜຶ່ງໄດ້ເປົ່າ ມັນຕ້ອງມີຜູ້ໜຶ່ງເປົ່າ ແລະ ຜູ້ໜຶ່ງຕ້ອງໄດ້ຄີບເອົາເຫຼັກ ຖ້າບໍ່ມັນກໍເມື່ອຍແດ່ ຊິເປົ່າຕົວນີ້ແດ່. ນີ້ ເພິ່ນເຮັດຜະລິດເອງໄດ໋ນີ້ ເພິ່ນເອົາອາໄຫຼ່ລົດທີ່ເຫຼືອທີ່ເຂົາເຈົ້າໃຊ້ ເຂົາເຈົ້າບໍ່ໄດ້ໃຊ້ ນີ້ ເພິ່ນແຕ່ງ ປັບແຕ່ງໝົດນີ້. ບາງອັນຕີມີດຕີພ້າ ນີ້ ອັນນີ້ຈະເປັນລູກລະເບີດ ຫຼືວ່າຈະເປັນລູກອັນນ່າ ປືນໃຫຍ່ນະ. ນີ້ ອັນນີ້ຍັງບໍ່ທັນແລ້ວເນາະ ອັນນີ້ຍ້ອມຜົມ ຍ້ອມໃຫ້ເອື້ອຍໄຜ່ ລະເອື້ອຍໄໝ ເອື້ອຍໄຜ່ເລີ. ປານ. ຮະ? ຫຼານ? ອໍ ຄິດວ່າເອື້ອຍໃຜ ຊິເປັນຫຼານເຈົ້າເນາະ. ອັນນີ້ຜູ້ສາວ ຜູ້ສາວປ່ຽນຊົງ ສີຜົມ ຫຼືວ່າຊົງຜົມນີ້. ໂອ້ຍ ຊິເປື້ອນມືເຈົ້າແລ້ວ ເຈົ້າລ້າງບໍ່ອອກເດ້. ຕີຊາດ. ມື້ໜຶ່ງສອງມື້ພຸ້ນແຫຼະມັນຈຶ່ງອອກ. ກໍອາລີໃຊ້ໄງນະ ປິດ ປິດ ບໍ່ໄດ້ລະ ລະ ລາວກໍປິດແລ້ວ. ອາຣັບ ກໍມາເອອາຣັບປິດ. ນຳໝົດບໍ່ປອດ ນຳເລກັດ. ຈັກຄືສັນມາ ເຮົາຢ້ານວ່າມືຂອງເພິ່ນຫັ້ນລ້າງບໍ່ອອກເນາະ ເພາະສີນີ້ທຸກຄົນເບິ່ງນີ້ ເພິ່ນວ່າລ້າງແປັບດຽວມັນກໍອອກແລ້ວ. ເອົາ ເອົາ ນີ້ ເປະຍັງກິນ ເນາະ. ນີ້ຈະເປັນຜົມສີສົ້ມແລ້ວບັດນີ້ເນາະ. ເຈົ້າຫາກະຍ້ອມມື້ກີ້ບໍ່ເຈົ້າ? ແມ່ນບໍ່? ເຈົ້າຫາກະຍ້ອມມື້ກີ້ນີ້? ໄມ່ກິນໃບເດີ ໄມ່ຍ້ອມໄມ່ ກິນລັງຕັບຢ່າ. ນີ້ຜູ້ສາວໂສດເດ້. ແຟນເຈົ້າຄົນທາງໃດ? ແຕ່ມອເຕີອຽວເວີຍ ງ່າຍແຕ່ ໂສດ ໂສດ. ນີ້ ຄ່ອຍໆເວົ້າໆ ເພິ່ນວ່າໂສດວ່າ ຄ່ອຍໆ ສຽງເພິ່ນວ່າໂສດ. ເອົາ ຜູ້ສາວໂສດຍ້ອມຜົມເນາະ. ນີ້ ໄປ ເຮົາຊິເດີນໄປ ຄອບຄົວຂອງເຂົາເຈົ້າທີ່ຢູ່ຂ້າງໜ້າອີກເດ້ນະ ມາເບິ່ງວິຖີຊີວິດ. ອັນນີ້ຄືຄອບຄົວເພິ່ນຢູ່ນີ້ທຸກຄົນ ເຮືອນຫຼັງໃຫຍ່ໆນີ້ ແຕ່ວ່າເຮົາຊິເດີນອີກ ຍັງມີສອງສາມຄອບຄົວທາງນັ້ນ ມາຕາມຕິດວິຖີຊີວິດຊາວບ້ານເຂົາເຈົ້າ ໝູ່ບ້ານເຂົາເຈົ້າ ຍາມແລງໆຈັ່ງຊີ້. ຄືເວົ້າແຫຼະ ທາງດຳນີ້ກໍບາງບ່ອນມັນກໍເປ່ເພ ບາງບ່ອນມັນກໍງາມແດ່ນະ. ນີ້ແຫຼະບັນຍາກາດທຸກຄົນເອີຍ ບັນຍາກາດ ບັນຍາກາດ. ດຽວເຮົາຊິເຂົ້າໄປໃນເນາະ. ນີ້ ບໍ່ ໂຍ ກວ່າຈິຈ່າຍເອີຍເບີ ບໍ່ ບໍ່ ໄປ ກໍໂດຍແຕ່ນ້ຳ ເອົາມາ. ເຮົາຖາມເຂົາເຈົ້າວ່າ ກິນເຂົ້າຕອນແລງແລ້ວແລ້ວບໍ່? ກິນເຂົ້າກິນນ້ຳແລ້ວບໍ່? ແຕ່ວ່າເຂົາຍັງບໍ່ຕອບເນາະ ໜ້າຈະບໍ່ໄດ້ຍິນບໍ່? ເອີຍ ນີ້ຄົກຕຳເຂົ້າ ຄືວ່າບ້ານເພິ່ນກໍຍັງຕຳເຂົ້າແບບປົກກະຕິຢູ່ໃດ໋. ມາບົນນັ້ນແຫຼະ ມາບົນນັ້ນໄປ ເອົາມາ ນີ້ ເບິ່ງໄດ້ບໍ່? ນີ້ ເບິ່ງແມ ນີ້ ມາເບິ່ງຂ້າງໃນເຂົາເຈົ້າທຸກຄົນ. ເອີຍ ມືດແລ້ວ ເຢີ ຈາໂດຍ ຈາຈອກເຢີເນຍ ມາໄດ້ໆ ບົນບໍ່? ຖາມວ່າກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວບໍ່ຕອນແລງນີ້? ເພິ່ນວ່າກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວ ໄດ້ຫຍັງຂອງກິນບໍ່ມີເນາະ. ໂອ້ໂຫ ນີ້ສອງຄົນເຂົາເຈົ້ານອນ ໜ້າຈະເປັນສອງຜົວເມຍເຂົາເຈົ້ານອນຢູ່ນີ້ ຫຼືວ່າມີລູກຫຼານອີກນອນນະ. ປໍ ອັນນີ້ຫຼັງຄາ ຫຼືວ່າຢູ່ທາງເທິງແບບເພດານທຸກຄົນ ສາມາດເກັບເຄື່ອງເກັບຂອງບັນທຸກອີ່ຫຍັງຫຼາຍໆຢ່າງ ເພິ່ນເກັບປະຢູ່ນີ້ເນາະ. ໂອ້ ສຸດຍອດທຸກຄົນເອີຍເນາະ. ເອົາ ນີ້ ທັງເຮືອນຄົວເນາະ ຢູ່ນີ້ ແປະວ່າ ໂອ້ຍ ຫຼັງຕະເນາະ ເຮືອນຄົວນຳກໍຢູ່ນີ້ເນາະ ຕະຈ້າກໍຢູ່ນີ້ ເຮັດກິນກໍຢູ່ນີ້ວ່າຊັ້ນ ນອນກໍຢູ່ນີ້. ເອົາ ອັນນີ້ກໍວິຖີຊີວິດຍາມແລງໆ ເຮົາສາມາດເຫັນໄດ້ສອງສາມຄອບຄົວເຂົາເຈົ້າຢູ່ນີ້ ຟືນເຂົາເຈົ້າກອງປະຢູ່ນີ້ ບົ່ງບອກໄດ້ວ່າເປັນຄົນດຸຄົນຂະຫຍັນເດ້ເນາະ. ແຕ່ລະໝູ່ບ້ານ ແຕ່ລະຄອບຄົວເຮືອນທີ່ເຮົາໄປ ເຮົາໄດ້ເບິ່ງໄດ້ເຫັນ. ໂອ້ຍ ໄກ່ໂຕນີ້ບັກໃຫຍ່ ຈະເປັນໄກ່ລາດ ແຕ່ວ່າຄືໄກ່ພັນເນາະ ໃຫຍ່ແຮງ ສຸດຍອດ ສາຍພັນໄກ່ໂຕນີ້. ແຄມເຂົາເຈົ້ານີ້ຍັງບໍ່ທັນໄດ້ຂາຍເດ້ ໃຫ້ຂາຍຫວຽດ. ອີຫຍັງອັນນີ້? ກິນຂະໜົມ ແຈກແກ້ວ ແກ້ວເຕັດ ຂະໜົມອັນນັ້ນ ກຸດຫວຽດເນາະ ເພາະວ່າຫວຽດຊ່ວງນີ້ເຂົາເຈົ້າກຳລັງເຮັດກຸດເນາະ ຫຼືວ່າບຸນຫວຽດນະ. ເອົາ ເດັກນ້ອຍເພິ່ນໄດ້ ນີ້ ໂອ້ໂຫ ສຸດຍອດ. ນີ້ມີອີກຄອບຄົວໜຶ່ງຢູ່ນີ້ທຸກຄົນ. ເພີນໆ ເພີນໆ ໄປເດ້. ໃນຄລິບນີ້ກໍບໍ່ມີຫຍັງຫຼາກຫຼາຍ. ກະເຈາະເພິ່ນ ບໍ່ໄດ້ມີຫຍັງໃນກະເຈາະນີ້. ອັນນີ້ສວນຜັກປູກ. ໂອ້ ມີອີກຫຼັງຄາໜຶ່ງຢູ່ນີ້ ດຽວເຮົາຊິລົງໄປເນາະ ເບິ່ງວິຖີຊີວິດເຂົາເຈົ້າ. ນີ້ ສອງສາມຄອບຄົວຢູ່ນີ້ ມັນຕິດກັບພູໃຫຍ່ໆ ນີ້ທຸກຄົນ. ໂອ້ຍ ຍາມແລ້ງແຫຼະຊິ ຫຼືວ່າບັນຍາກາດບໍ່ຢາກໄດ້ປານໃດແລ້ວ ເປັນຍາມແລ້ງແລ້ວ. ນີ້ໃກ້ຊິມືດໃກ້ຊິຄ່ຳແລ້ວເນາະ. ໂອ້ ກະເຈາະ ໂອ້ ໄຟແສງໂຊລາເຊວໂຕບັກໃຫຍ່. ຖືວ່າເຮືອນເພິ່ນບໍ່ມີໄຟຟ້າເດ້ ເຮືອນເພິ່ນໃຊ້ໂຕນີ້. ອ້າວ ສະບາຍດີບັນຊວນ. ໂອ້ ສະບາຍດີ ສະບາຍດີ. ເຮັດຫຍັງຢູ່ ລົມອີຫຍັງນີ້? ເຈົ້ານຳມາ ເຈົ້າຕັນແຕດ ເຮົາຖາມວ່າລະ ໂຊກັນເລື່ອງອີຫຍັງນີ້? ໂອ້ ເຂົາເຈົ້າກຳລັງໂຊກັນ ລົມກັນຢູ່ໄດ໋ນີ້. ເອົາຕາມສະບາຍ ເອົາຕາມສະບາຍ ຕາມສະບາຍ. ມາ ຊິຂຶ້ນເທິງໜ້ອຍໜຶ່ງ ເຮືອນເພິ່ນ. ນີ້ ອັນນີ້ຄືຂ້າງໃນ ສະໄຕລ໌ຄົມນີ້ ເວລາໄປຖ່າຍຄລິບ ໄປຖ່າຍທຳ ເດີກໆ ເວີຍ ໄປຖ່າຍຄລິບ ໄປຖ່າຍທຳນີ້ ແຕ່ລະເຮືອນ ແຕ່ລະບ້ານນີ້ ຂຶ້ນໄປເລີຍເດ້ເນາະ. ເພາະວ່າປະເພນີເຮົານີ້ ເຮົາເຂົ້າໃຈຢູ່ທຸກຄົນເນາະ ເຮົາເຂົ້າໃຈ ເຮົາຮູ້ຈັກ ກະບໍ່ເປັນຫຍັງເນາະ. ເຂົາເຈົ້າເຂົ້າໃຈເຮົາ ແລະ ເຮົາເຂົ້າໃຈເຂົາເຈົ້າ ແຕ່ວ່າຄືຜູ້ອື່ນນີ້ບໍ່ຢາກກ້າປານໃດໃນການຂຶ້ນເຮືອນຊານບ້ານແຟນເພິ່ນນະ. ເອົາ ອັນນີ້ຄືຂ້າງໃນເຮົາໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນເນາະ ວິຖີຊີວິດເຮືອນຊານບ້ານແຟນເພິ່ນ. ເອົາ ຂອບອົກຂອບໃຈເພິ່ນວ່າກິນນ້ຳກິນໃນ. ເອົາມາເນາະ ໂດຍ ອາໄວ ອາໄວ ອໍ ອາໄວ ແປວ່າອາຫານເນາະ ໂດຍ ແປວ່າເຂົ້າ. ໄດ້ຫຍັງລະ ອາໄວຈາ? ອາໄວ ອາປຸ ອາປຸ ໂອ້ ຂີ້ເຫຼັກ ໂອ້ ຕົ້ມໃບຂີ້ເຫຼັກແຊບເອີຍເນາະ ອຽມເອົາເນາະ ຕົ້ມໃບຂີ້ເຫຼັກແບບອ່ອມຂີ້ເຫຼັກປະມານນີ້ນະ ແຊບໆ ນຳເຂົ້າຢູ່ທຸກຄົນ. ເຂົາເຈົ້າກໍຊິອ່ອມໃສ່ໜັງເນາະ ໜັງງົວ. ໂອ້ໂຫ ເອົາ ທາງນີ້ກໍຊິມີໜອງສະເພິ່ນໄດ໋ເນາະ ໜອງປາເພິ່ນຢູ່ຂ້າງໆ ນີ້ນະ. ສຸດຍອດທຸກຄົນ. ອັນນີ້ກໍຈະເປັນບ່ອນປະເຄື່ອງຂອງ ມາລັອກປອກແປັກອີ່ຫຍັງຫຼາຍໆຢ່າງ ນີ້ເພິ່ນເກັບໄວ້ຢູ່ນີ້. ອັນນີ້ໜອງສະເພິ່ນເກັບໄວ້ ເພິ່ນເຮັດ ໂອ້ໂຫ ຈຳບວຍໝົດແນ່ ຢູ່ບັນດອກການນັ້ນແກ ວ່າກໍ ນຳປາປາກຍະ ບອຍອາກາຍ. ໂອ້ ມີປາປາກເພິ່ນ ປາປາກອາກ້ອຍ ອີ່ຫຍັງປະມານນີ້ແຫຼະ. ອາປຸ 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 ໂຕລະປຸ. ບັດນີ້ເບົາຄຸຍເຂົ້າມາເລີຍ ເອົາ ກົ້ມລົງ ຄຸຍເພິ່ນບໍ່ໄດ້ຂຶ້ນເນາະ ບໍ່ໄດ້ຂຶ້ນເຮືອນ ແຕ່ວ່າກົ້ມຂຶ້ນເລີຍ. ແລ້ວກໍຊິມີຕົ້ນສົ້ມອີ່ຫຍັງນັ້ນແຫຼະ ຄືນີ້ແຫຼະ ມະຂາມນີ້ແຫຼະ ພໍໄດ້ຕົ້ມປາແບບເຮັດສົ້ມນີ້ແຫຼະ ນີ້. ໂອ້ ໄດ້ຍິນຂ່າວ ທາງນີ້ຄືວ່າເພິ່ນເປີດເພງຫວຽດອີ່ຫຍັງຫັ້ນລະ. ອໍ ສົງໄສວ່າພໍ່ເຖົ້າເພິ່ນຮູ້ພາສາຫວຽດເດ້. ໂອ້ ອ້ອມແອ້ມດ້ວຍໄມ້ໄຜ່ເລີຍເຮືອນເພິ່ນ ແຕ່ວ່າຫຼັງຄານີ້ເຂົາເຈົ້າໃສ່ກະເບື້ອງ. ອີ່ໝອຍດູມັນສັ່ງບາຍຢວນຢູ່ປະ? ອໍ ຟັງວິທະຍຸຫວຽດ. ນີ້ ເອົາ ເປີດເລີຍ ຈະເປັນວິທະຍຸຂອງເພິ່ນທຸກຄົນ. ນີ້ ລຸ້ນຕະແມເຕນະ ລຸ້ນເຕຍເລີຍ. ລຸ້ນໃໝ່ໆ ອອກໃໝ່ໆ ເພິ່ນຟັງວິທະຍຸອັນນີ້ແບບຫວຽດໄດ໋ເນາະ ພາສາຫວຽດເລີຍ. ສະແດງວ່າພໍ່ນີ້ຮູ້ພາສາຫວຽດຫຼາຍກວ່າພາສາລາວຫວາ? ເຮັດແລ້ວບໍ່ໄດ້ຮູ້. ອໍ ພາສາລາວບໍ່ໄດ້ຮູ້. ກິນຢູ່ ໂອ້ ອໍ ແມ່ນ ມັນມີໃຫຍ່ ມັນມີຫຼາຍນະ. ສ່ຳກິນເຂົ້າກິນນ້ຳເວົ້າໄດ້ ເວົ້າໄດ້. ແຕ່ວ່າໃຫ້ເວົ້າແນວອື່ນ ມາລັອກປອກແປກອີ່ຫຍັງແຫຼະ ແນວ ຫຼາຍໆຢ່າງບໍ່ໄດ້ປານໃດ. ບໍ່ໄດ້ປານໃດ. ລູກເມຍໄປໃສເບິດແລ້ວ ບໍ່ເຫັນ. ເມຍ ແມ່ນ ເມຍຕາຍແລ້ວ. ເມຍຕາຍແລ້ວ. ລູກຫຼານນີ້ໄປໃສ? ລູກຫຼານຢູ່ລຸ່ມ. ຢູ່ລຸ່ມນີ້ເນາະ ລູກຫຼານ. ອໍ ຜົວເຂີຍ. ອໍ ລູກເຂີຍ. ລູກເຂີຍ ຢູ່ລຸ່ມ ລູກເຂີຍ. ອໍ ຢູ່ລຸ່ມຫັ້ນເປັນລູກເຂີຍເພິ່ນ ແລ້ວກໍອັນນີ້ກໍຈະເປັນພໍ່ເພິ່ນຢູ່ນີ້. ຈັກຄົນແຫຼະພໍ່ຢູ່ໃນນີ້ ຈັກຄົນ? ຫ້າຄົນ. ຫ້າຄົນ ຢູ່ເຮືອນຫຼັງນີ້ຫ້າຄົນ. ເບິ່ງ ຂໍອະນຸຍາດເດີ ຍຶດກ້ອງໄປພຸ້ນ. ນີ້ຄືຂ້າງໃນຂະເຈົ້າ ແລ້ວກໍຊິມີເຮືອນຄົວຢູ່ໃນພຸ້ນເດີ ເຮືອນເດີ. ນີ້ ເອົາ ພໍ່ອາຍຸຈັກປີລະ? ໂອ້ ຈັກ ບໍ່ໄດ້ນັບ ບໍ່ມີນັບ. ມີຫຍັງ ບໍ່ມີນັບເນາະ. ບໍ່ມີນັບ. ຄິດວ່າມີຊິໄດ້ນັບອາຍຸ ແຕ່ວັນເກີດບໍ່ມີນັບ. ອໍ ແຕ່ວັນເກີດລະບໍ່ມີນັບເລີຍ. ພໍ່ແມ່ບໍ່ມີນັບ. ພໍ່ແມ່ກໍບໍ່ມີນັບອາຍຸເລີຍ ບໍ່ຮູ້. ແຕ່ຫາກໄດ້ບໍ່ປະມານ 70 80 ບໍ່? 80 ກໍບໍ່ເຖິງ. 50 50 ປີ. 50 ປີລົງມາ. 50 ປີລົງມາ. ແຕ່ວ່າ 30 ປີ ຫຼື 20 ປີກາຍເນາະ. ປີກາຍ. ເພິ່ນກໍບໍ່ຮູ້ກັນເພິ່ນວ່າ ປະມານວ່າອາຍຸ 50 ປີ ເພິ່ນວ່າ. ເອົາ ແຕ່ວ່າຕາມເບິ່ງນີ້ກາຍແລ້ວ ອາຍຸພໍ່ 50 ປີ. ກາຍ ກາຍແລ້ວ. ໄດ້ຫຍັງລະກິນແລງ ໄດ້ຫຍັງລະຈະໂດຍຕອນແລງເຮົາ? ຕອນແລງຈະໂດຍ ກິນເຂົ້າ. ໄດ້ຫຍັງລະຂອງກິນ ອາຫານ? ອາຫານນະ ໝາກອຶກໍມີ. ໝາກຫຸ່ງກໍມີ. ຕອນແລງໝາກອຶໝາກຫຸ່ງເນາະ. ອ່າຮະ ສຸດຍອດເລີຍ. ມື້ນີ້ບໍ່ໄດ້ໄປຊອກດອກແຄມບໍ່? ບໍ່ໄດ້ໄປຊອກແຄມ? ບໍ່ໄດ້. ຄິດວ່າພໍ່ໄປຊອກແຄມອີ່ຫຍັງນະ. ແຕ່ລະມື້ລະພໍ່ເຮັດຫຍັງແຫຼະ ແຕ່ລະມື້? ພໍ່ ພໍ່ຕາຍແລ້ວ. ບໍ່ ເຈົ້ານີ້ແຫຼະ ແຕ່ລະມື້ເຮັດຫຍັງ? ແມ່ນນະ ຕາຍແລ້ວ. ບໍ່ນາ ເຈົ້ານີ້ນະ ເຮັດຫຍັງແຕ່ລະມື້ນີ້? ເຮັດຫຍັງໃນແຕ່ລະມື້? ເຮັດໄຮ່ນະ. ເຮັດໄຮ່. ມື້ອື່ນຊິໄປໃສລະຊະ? ປູກມັນຕົ້ນ. ປູກມັນຕົ້ນ. ມື້ອື່ນຊິໄປປູກມັນຕົ້ນບໍ່? ນີ້ ໂອ້ ເຂົາໄປຫາແຄມ ມັນຕົ້ນກໍຍັງບໍ່ໄດ້ປູກ ຍັງບໍ່ທັນປູກ ບໍ່ມີທາງໃຫ້. ບໍ່ມີທາງໃຫ້. ຄິດວ່າມື້ອື່ນຊິໄປຊອກແຄມ ບໍ່ແມ່ນເນາະ? ບໍ່ແມ່ນ. ໄປໃສລະມື້ອື່ນ? ມື້ອື່ນຫາແຄມ. ຮະ? ມື້ອື່ນໄປຫາແຄມ ຂາຍກໍຢູ່ຫວຽດນາມ. ອໍ ໄປຫາແຄມ ໄປຂາຍ. ບໍ່ມີຫຍັງກິນ ຄັນບໍ່ມີຫາແຄມກໍບໍ່ມີກິນເຂົ້າ. ແນວນັ້ນເນາະ. ເອົາ ໂຊກດີເດີພໍ່ເດີ. ອັນນີ້ຄືເຮືອນ ໂດຍ ພໍ່ເພິ່ນໄດ໋ນີ້. ຣັງແຕ່ປີໃດຫຼັງ? ຕຽງປີໃດຫຼັງ? ປີຮຽນດອມາເລີຍຢູ່ຫັ້ນ. ບໍ່ກິນປຽງ ຕຸງແກງບໍ່ຢູ່. ນີ້ກຳລັງຊິອອກດອກເບິດແລ້ວ. ໂຈ້ຍລະເຕາະ ນີ້ມັນກໍຊິອອກດອກເບິດແລ້ວ. ກໍໄອ້ປຸຫວາຍເລີຍ ແຕ່ໄງຫຼັງແຫຼະ. ໄອ້ປຸນັ່ງ ກໍແກງກໍໄອ້ປຸ. ກໍມັນກໍມາຂະໜາດນັ້ນເນາະ ມາ ມັນກໍນັ້ນເລີຍມາ ນີ້ ເພິ່ນອຳຫາ ບາດຈິດລະໂຊງ ບາດຈິດລະໂຊງ. ໂອ້ ຣັງ ບາດຈິດລະໂຊງຢູ່ຕາເລິງຕະດອ ຕາຫັ້ນ. ໂອ້ ເມືອ ເຮົາເວົ້ານຳປ້າເພິ່ນວ່າ ໂອ້ ດອກແຄມເຈົ້າຫຼາຍເນາະ ນີ້ຫັ້ນນະ. ເພິ່ນວ່າ ກະທຳມະດາ ເພິ່ນຕາກແຫ້ງມາແຕ່ໄຮ່ເລີຍນະ ແຕ່ວ່າມັນມີດອກແລ້ວ ດອກອອກເບິດແລ້ວ ດອກແຄມເພິ່ນ. ເວລາຂາຍກໍຕ້ອງໄດ້ທຸບບໍ່? ຖາມເພິ່ນວ່າ ບໍ່ທຸບ ມີແຕ່ວ່າມັດຈັ່ງຊີ້ ແລ້ວກະຖ້າມັນແຫ້ງແລ້ວກະໄປຂາຍຫວຽດເລີຍ ໂລ 25,000 ເພິ່ນວ່າ 25 ດົງນະ ໄປຂາຍຢູ່ຫວຽດນາມພຸ້ນ. ແຕ່ມາໂຈລະນີ້ ອັນໂດນວ່າອີລະມາໂຈ ແຕ່ມາໂຈນີ້ ປະກຣາດເດີ ປະກຣາດເດີອົງເກ. ເຮົາຖາມວ່າມາແຕ່ໃສ ເພິ່ນວ່າໄປແປງ ປຶງອົງ ໄປແປງນ້ຳ ນ້ຳ ທໍ່ນ້ຳເພິ່ນສອດເຊາະໃສ່ຫັ້ນ ນ້ຳເພິ່ນອອກຕະຫຼອດ ແລ້ວເພິ່ນໄປແປງ ມາແຕ່ແປງນ້ຳນີ້. ໂອ້. ອໍ ເນາະ. ເອົາ ທຸກຄົນ ເອົາ ສຳລັບຄລິບນີ້ກໍຕ້ອງຂໍຂອບອົກຂອບໃຈທຸກຄົນຢ່າງສູງເລີຍເນາະ ເນາະ ຂໍກາບງາມໆເລີຍວ່າຂອບໃຈທຸກຄົນທີ່ໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນວິຖີຊີວິດຊາວບ້ານແຫ່ງນີ້ເນາະ ຈະເປັນໝູ່ບ້ານທີ່ເລັກໆນ້ອຍໆ ແຕ່ວ່າໃຊ້ຊີວິດຢ່າງລຽບງ່າຍເນາະ ແລ້ວກໍອ້ອມຮອບທຳມະຊາດທີ່ພູຜາປ່າໄມ້ທີ່ຂຽວໆ ແຕ່ລະຄອບຄົວກໍພໍຢູ່ພໍໃຊ້ ແຕ່ລະຄອບຄົວກໍທຳມະດາເນາະ ກະບາງຄອບຄົວກໍຊິມີອາຫານແບບພື້ນບ້ານຂອງເຂົາເຈົ້າ ກໍຄືປາທີ່ຫາໄດ້ຕາມນ້ຳຫ້ວຍນະ ນ້ຳແຊ່ ໂອ້ໂຫ ເປັນຕາຢາກຄົວອີກພໍ່ເຖົ້າໜຶ່ງທີ່ເປັນຕະຫຼົກນະ ເພິ່ນບໍ່ຈື່ອາຍຸນະ ແລ້ວກໍເວົ້າພາສາລາວບໍ່ເປັນປານໃດນະທຸກຄົນ. ເອົາ ຂອບອົກຂອບໃຈທຸກຄົນເລີຍຫຼາຍໆ ຂໍໃຫ້ທຸກຄົນຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງທຸກຄົນເດີ. ຂໍກາບສະບາຍດີທຸກຄົນ.